ມື້ໃດຊິໄປຢາມຕື່ມ? ມື້ອື່ນ. ໂອ້ ເພິ່ນວ່າມື້ອື່ນໄປຢາມຕື່ມວ່າຊັ້ນ ເພິ່ນບໍ່ຍອມວ່າຊັ້ນ. ຈະໝານບໍ່ນໍ? ໂອ້ຍ ຄົນນ້ອຍໆກໍໄປນຳບໍ່ຖືເກີບ ບໍ່ມີເກີບ. ໂອ້ ເນາະ ນີ້ຄົນທາງໜ້າກໍບໍ່ມີເກີບ. ກັດໜ້າກ່ອນເນາະ ຊິມາບໍລິຈາກເດີນ້ອງໆເດີ ອົດທົນກ່ອນເດີ. ພຸ້ນ ອະເອ ຊ່ວຍແດ່ ໂອ້ ເວົ້າເປັນພາສາລາວຫຼາຍແລ້ວ. ເດັກນ້ອຍມາຫຼິ້ນນ້ຳແລ້ວ ລຶ້ງກັນແລ້ວ. ອາບນ້ຳແລ້ວລະບໍ່? ອາບແລ້ວລະ ເບິ່ງມື ບໍ່ອາບ ບໍ່ອາບ. ໂອ້ ອາບແມ້ ບໍ່ອາບກໍອວຍ. ໂອ້ ມືແຫ້ງແລ້ວບໍ່? ແຫ້ງລະ. ງາມບໍ່? ເບິ່ງ ໃຫ້ເບິ່ງ ເບິ່ງ ງາມບໍ່? ເບິ່ງດູ ຈັບເບິ່ງແດ່ດູ. ໂອ້ ແຈະເລັບ ແມ່ຊ່າງແຈະເລັບເດີ FC ເອີຍ ພາກັນຊ່າງແຈະເລັບ. ເບິ່ງພຸ້ນນະ ແຫ້ງລະນີ້ ເບິ່ງດູ ແຫ້ງລະ ເບິ່ງ ແຫ້ງບໍ່? ເບິ່ງດູ ເບິ່ງແຫ້ງບໍ່? ເອີ ບໍ່ກ້າ ກ້າແຕ່ຜູ້ດຽວເນາະ. ໂອ້ ຊ່າງແຕ່ງຕົວລະເດ້ ຊ່າງແຈະເລັບແລ້ວ. ໂອ້ ປາກກະທາອີກ ນີ້ ສາວນ້ອຍນະ. ມັນນີ້ກໍສຳຮອງໄວ້ເນາະ. ແຊບບໍ່ພໍ່? ແຊບ ແຊບ ແຊບບໍ່ນ້ອຍ? ກິນເລີຍພໍ່ ກິນເລີຍ. ເອີ ແຊບບໍ່? ໂອ້ ເປັນ ເຂົາເຈົ້າກິນ ໜ້າຈະອະລ່ອຍດີເນາະ. ອັນນີ້ແມ່ນລຳເຂົ້າເດ້ນີ້ເນາະ. ເອີ ລຳເຂົ້າຕິ. ເອີ ລຳເຂົ້ານີ້ ລຳເຂົ້າ ເປີດເພງຟັງ. ຄັນໄດ້ມາເຂົາເຈົ້າຄົວເດ້ພີ່ນ້ອງເອີຍ ເດັກນ້ອຍໆກໍຄົວເປັນເດ້ ເຫັນບໍ່? ໄດ້ໂຕດຽວມື້ນີ້ນະ ນີ້. ອໍ ເນາະ ອັນນີ້ກະ ບີເອັນ ກະໜຶ້ງເຂົ້າໃຫ້ ກຳລັງຂຶ້ນແລ້ວເຂົ້ານະ ພາກັນນັ່ງຖ້າກິນພີ່ນ້ອງເອີຍ. ທ່ານຜູ້ຊົມ ຕອນນີ້ຫຼັງຈາກກິນເຂົ້າແລ້ວ ເຮົາກໍຈະໄດ້ໄປໃສ່ອັນ ອີຫຍັງເກາະ ກະແຕັບເນາະ ກະແຕັບ ຫຼືວ່າຫາກິນຊ່ວຍເຂົາເຈົ້າເນາະ ເພາະວ່າເຂົາເຈົ້າພາໄປໃສ່ແລ້ວ ເຂົາເຈົ້າຄົວໃຫ້ກິນແລ້ວ ເຮົາກໍຕ້ອງໄດ້ຊ່ວຍເຂົາ. ແຕ່ວ່າການຄົວກິນຂອງເຂົາເຈົ້າຈາງໆ ພີ່ນ້ອງເອີຍ ກິນຊາສີ່ຮາກນີ້ແຫຼະ ແຕ່ກະກິນນຳເຂົາເນາະ ເພື່ອຢາກຮູ້ວ່າເຂົາເຈົ້າກິນແບບໃດເນາະ. ແລ້ວມື້ນີ້ ບີເອັນ ເອງຈະໄດ້ໄປໃສ່ກະແຕັບຫາກິນ ຮອດມື້ອື່ນເຊົ້າແລ້ວກະຈະພະຍາຍາມ ຄັນໄດ້ມາແລ້ວຈະມາຄົວສູ່ເຂົາເຈົ້າກິນ. ຍົງ ໄປ ໄປໃສ່ກະແຕັບນຳອ້າຍໄປ ໄປ ມາເດີ. ເຂົາເຈົ້າກຳລັງຈະລຶ້ງແລ້ວເນາະ ເດັກນ້ອຍຫັ້ນນະ. ນີ້ແຫຼະ ໜ້າສົງສານພີ່ນ້ອງເອີຍ ບໍ່ມີເຄື່ອງນຸ່ງຫົ່ມ ຢູ່ຈັ່ງຊີ້ແຫຼະ. ເບິ່ງກະແຕັບນະ ຈັກຫຼັງ ເບິ່ງ ເບິ່ງກະແຕັບຈັກຫຼັງ? ເຈັດຫຼັງ ເຈັດຫຼັງ. ໂອ້ ດຽວເບິ່ງເນາະ ຈັກຫຼັງເນາະ ກະແຕັບນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໝົດແລ້ວ ເກົ້າ 10 11 12 13 14 ໂອເຄ 14 ຫຼັງ. ຖືວ່າຊິໄດ້ໄປໃສ່ກະແຕັບແລ້ວເດີ ບັດນີ້ເດີ. ມື້ເຊົ້ານີ້ນາຍພານເພິ່ນໄປໃສ່ເນາະ. ແລ້ວຊິເອົາມັນຕົ້ນນີ້ເນາະ ເອົາມັນຕົ້ນນີ້ໄປໃສ່ອັນໜຶ່ງເນາະ. ໂຕນີ້ ເອົາໂຕນ້ອຍນີ້ ເອີ ໂຕນ້ອຍນີ້ ໂຕນ້ອຍນີ້ນີ້. ໂຕໃຫຍ່ເອົາໄວ້ກິນເນາະ. ໂຕໃຫຍ່ເອົາໄວ້ກິນ. ໂອເຄ. ອັນນີ້ເດ້. ເຮົາ ອ້າຍຈັບອັນໜຶ່ງ ຈັບມັນໄວ້ ຈັບມັນໄວ້. ເອີ ອ້າຍຈັບໂຕນີ້ເດ້. ເອີ ໄປ ບັດນີ້ໄປໃສ່ກະແຕັບນຳກັນເນາະ. ໃສ່ກະແຕັບນຳກັນເລີຍເຮົານະ. ໄປໃສ່ກະແຕັບກັນເດີ. ນີ້ ເພິ່ນລຶ້ງແລ້ວພີ່ນ້ອງ ເພິ່ນລຶ້ງແລ້ວ ອ້າຍ. ເອົາ ທ່ານຜູ້ຊົມ ຕອນນີ້ເຮົາກໍໄດ້ມາສອນວິທີໃສ່ກັບດັກ ຫຼືວ່າໃສ່ກະແຕັບໃຫ້ນ້ອງໆເຂົາເນາະ ທີ່ວ່າເປັນຄົນປ່າ. ດຽວນີ້ມາສະໜິດກັນແລ້ວນີ້ ມາຢູ່ໃກ້ກັນແລ້ວ. ຍິ້ມແດ່. ເພິ່ນບໍ່ຮູ້ພາສາລາວເຮົາເດ້ນີ້. ເພິ່ນເປັນຜູ້ຈັບມັນຕົ້ນມາໃຫ້. ນີ້ ອ້າຍຈະສອນເດີນ້ອງເດີ. ຄັນໃຫຍ່ມານີ້ນ້ອງວິທີໃຊ້ເດີ. ນີ້ ນ້ອງເບິ່ງຕາມຂອງນີ້ເດີ. ນີ້ເຫັນບໍ່? ອ້າຍເຊື່ອວ່ານ້ອງບໍ່ຮູ້ພາສາອ້າຍ ແຕ່ນ້ອງອາດຈະຮູ້ວ່າພາສາການທີ່ອ້າຍບອກ ຫຼືວ່າສີມື ຫຼືວ່າອ້າຍຈີບອກນັ້ນ ອາດຈະຮູ້ເນາະ. ໂອເຄເດີ. ນີ້ ໃຫ້ນ້ອງເບິ່ງຕາມຮອຍນີ້ ໃຫ້ມັນຕາມໂຄນ ຫຼືວ່າມັນມີຮອຍນີ້ ຮອຍມາແນວນີ້ເດີນ້ອງເດີ. ນີ້ ເຫັນບໍ່? ມາແນວນີ້. ນັ້ນແຫຼະ ມາແບບນັ້ນ ແລ້ວກໍມາແບບນີ້ເດີ. ນີ້ ມາແບບນີ້ໄປພຸ້ນ ພຸ້ນລະເດີ. ນີ້ ຂອງມັນນະ ພຸ້ນໄປຊັ້ນ ແລ້ວເຮົາກໍມາໃສ່ລັດແນວນີ້ເດີ. ນີ້ ໃສ່ແນວນີ້ ໃສ່ແນວນີ້ເດີ. ໂອເຄເດີ. ທ່ານຜູ້ຊົມເນາະ ຖືວ່າຕອນນີ້ເຮົາກໍໄດ້ມາໃກ້ຊິດກັນແລ້ວ ເຂົາເຈົ້າລຶ້ງເຮົາແລ້ວ ມາສອນໃນການໃສ່ກະແຕັບ. ດຽວນີ້ໃຊ້ວິທີຫາຢູ່ຫາກິນນີ້ ເຂົາເຈົ້າບາງເທື່ອກະລຸ້ນນ້ອຍກະຍັງບໍ່ເປັນເນາະ ເພາະວ່າຜູ້ໃຫຍ່ເຂົາກະມີແຕ່ວ່າໄປຕັດຕາວ ໄປເອົາບຸນ ຫຼືວ່າແມ່ນຫຍັງ ໄປແລກ ໄປຮັບຈ້າງທາງນອກ. ແຕ່ວ່າເດັກນ້ອຍຢູ່ເຮືອນເຮົາກະຈະໄດ້ສອນຕໍ່ໄປເນາະ. ນີ້ ຕອນນີ້ເພິ່ນກະຕິດແລ້ວ ເພິ່ນເປັນແລ້ວນີ້ນະ. ເປັນຈັ່ງໃດກະໃຫ້ກຳລັງໃຈນ້ອງໆເພິ່ນແດ່ເດີ. ນີ້ເດີນ້ອງເດີ ວິທີການໃຊ້ນີ້ ນ້ອງເບິ່ງຂອງນະ ຄັນຂອງມາແຕ່ພຸ້ນ ນ້ອງໃຊ້ນີ້ ນ້ອງຕ້ອງໃຊ້ຕັດທາງແນວນີ້ເດີ. ນີ້ ນ້ອງຕ້ອງໃຊ້ຕັດທາງແນວນີ້ ນ້ອງບໍ່ຕ້ອງຂວາງທາງແນວນີ້ເດ້. ໃຊ້ຕັດທາງເນາະ ອັນນີ້ນະເນາະ ບໍ່ຕ້ອງໃຊ້ອັດທາງແບບນີ້ເນາະ. ນ້ອງຕ້ອງໃຊ້ແບບນີ້ເດີ. ນີ້ ພຸ້ນ ພຸ້ນແຫຼະ ມັນຈະມາຊິ ມັນຈະມາເຂົ້າມາກິນ. ຄັນວ່າເຮົາໃຊ້ທາງອັນອັດທາງ ມັນຈະດີດອອກເນາະ. ນີ້ ເປັນຈັ່ງຊີ້ໄດ໋. ເພິ່ນກໍເບິ່ງຂະໜາດເລີຍນີ້ ເຫັນບໍ່? ເພິ່ນກໍໃຈຈົດໃຈຈ່ໍເບິ່ງຂະໜາດ. ໂອເຄເດີ ວິຊາອ້າຍສອນໃຫ້ນຳໃຊ້ໃນຕໍ່ໜ້າເດີ ເພື່ອຫາຢູ່ຫາກິນລ້ຽງຊີບເດີນ້ອງເດີ. ຄັນວ່າເປັນຈັ່ງໃດໃຫຍ່ມາແລ້ວໄປບ້ານເດີ ໄປເປັນມືກອງໃຫ້ອ້າຍ ໄປຊ່ວຍອ້າຍເດີ. ຕອນນີ້ນ້ອງ ຄັນວ່ານ້ອງຍັງຢູ່ນີ້ກະ ນ້ອງກະຮຽນແບບອ້າຍຮຽນນີ້ເດີ. ນີ້ຈັ່ງຊີ້ເນາະ ເພິ່ນອາດບໍ່ຮູ້ ບໍ່ຮູ້ ແຕ່ກະເວົ້າໄປຫັ້ນແຫຼະ ເຮັດແນວໃດ. ເພາະວ່າຢາກຊ່ວຍເພິ່ນເນາະ ກະໃຊ້ພາສາໃນການຊີ້ເອົາພີ່ນ້ອງເອີຍ. ເອົາ ກໍຖືວ່າຈົບພາລະກິດພີ່ນ້ອງເອີຍ ໃສ່ກະແຕັບກັບຄົນປ່າ. ໜ້າຈະເປັນຄລິບດຽວເນາະ ຄລິບທຳອິດທີ່ວ່າປະເທດລາວເນາະມີ ຖືວ່າ ປາດໂທ້ ເຂົ້າມາປ່າກໍຍັງມາສອນຄົນປ່າໃສ່ກະແຕັບອີກ ສົມຄວນ. ໄປອ້າຍ ກັບພຸ້ນ ໄປເລີຍ ກັບເລີຍ. ສອງຫຼັງໃສ່ບໍ່ໄດ້ ມັນຫ້າງບໍ່ຢູ່. ສົມຄວນເດ້ VN ນີ້ ເປັນອາຈານສອນອັນຄົນປ່າໃສ່ກະແຕັບພຸ້ນນະ ບໍ່ທຳມະດາພີ່ນ້ອງເອີຍ. ລະ ເອົາ ເກັບນີ້ໄປຈີ່ ເອົາໄປຈີ່ກິນ ຫາຍາກເດ້ເນາະ. ໄປ ໄປເລີຍ. ບໍ່ໄດ້ຍິນສຽງກັນຈັກບາດເລີຍ ປັກບໍ່ເປັນ ປັກເປັນ ໄດ້ຍິນເວົ້າເປັນແບບພາສາເຂົາເຈົ້ານະ ເວົ້າແບບພາສາເຂົາເຈົ້າ. ຈື່ບໍ່ທາງເມືອນະ? ແຕ່ວ່າເວົ້າພາສາລາວບໍ່ໄດ້ຍິນສຽງເວົ້າຈັກເທື່ອ. ເພິ່ນຢາກເວົ້າ ເພິ່ນເວົ້າບາດໜຶ່ງມື້ກີ້ນະ ຖາມແລ້ວບໍ່ຕອບ ບໍ່ຮູ້ວ່າເພິ່ນເວົ້າແມ່ນຫຍັງ. ເພິ່ນກໍຢາກຖາມຢູ່ ແຕ່ເພິ່ນບໍ່ຊ່າງເວົ້າ ຮ້ອງໃສ່ບາດໜຶ່ງ ກໍເລີຍວ່າ ອັນນີ້ແມ່ນຫຍັງລະ ກໍເລີຍວ່າອາຍວ່າຊັ້ນ ບໍ່ເບິ່ງເລີຍ ບໍ່ຕອບເລີຍ. ເບິ່ງ ຢ່າຢຽບກະແຕັບເດີ ຫາຂ້າມເລີຍ ຂ້າມເລີຍ ຂ້າມເລີຍ ລອດກໍໄດ້. ເອົາ ເພິ່ນຊິເຮັດຈັ່ງໃດ ເອົາ ເຂົ້າມາເລີຍ ເຮັດແນວໃດ? ໂອ້ ລອດເອົາ. ບໍ່ມີ ບໍ່ມີ ມາເລີຍ. ເພິ່ນລອດເອົາ. ອ້າຍຊື່ຫຍັງນະ? ອ້າຍຊື່ຫຍັງ? ຊື່ຫຍັງ? ລາຊື່ຫຍັງ? ຊື່ຍົງ. ຍົງຫຼືຍົງ? ຫຶ? ຍົງຫຼືຍົງ? ອ້າວ ຂຶ້ນປັກບໍ່ເປັນພີ່ນ້ອງເອີຍ. ຮະ ບໍ່ເປັນຫຍັງເນາະ ໄດ້ຢ່າງໜ້ອຍເຮົາກໍໄດ້ພາເພິ່ນມາໃສ່ກະແຕັບຈັ່ງຊີ້ ມາສອນເພິ່ນໜ້າຈະເປັນເນາະ ບັດເພິ່ນໃຫຍ່ມາເປັນແນ່ນອນ. ອັນນີ້ມັນຄັນແຮວເຂົາເຈົ້າເດ້ນີ້ ຫັກແລ້ວ. ໂອ້ ເຂົາເຈົ້າ ນີ້ ມາເບິ່ງບ່ອນອັນເຂົາເຈົ້າຂຸດມັນ ນີ້ ຂຸດຕູນຕິແນວນີ້. ໂອ້ ຂຸດຕູນ ຂຸດຕູນ ເຂົາເຈົ້າຂຸດລັດກັນນີ້ ຂຸດຕູນເນາະ. ໂອເຄ ໄປ ກັບບ້ານ ກັບທາງໃດ? ທາງໃດກຳລັງກັບ? ຫຶ? ກັບທາງໃດ? ໄປ ບາດນີ້ ລອງເບິ່ງ ມື້ອື່ນວ່າຊິໝານຫຼືບໍ່ໝານເນາະ. ຫຼັງຈາກພາກັນໃສ່ກະແຕັບມາແລ້ວ ເພິ່ນກໍແລ່ນໄປຫາໝູ່ເດ້ ເຫັນບໍ່? ແລ່ນໄປຫາໝູ່ ບໍ່ຖ້າກໍບໍ່ຖ້າ. ເຂົາເຈົ້າເຮັດຫຍັງກິນເບິ່ງເນາະ. ເຮັດຫຍັງກິນ? ຈີ່ເອົາເດີ ຈີ່ໄຟເດີ ຈີ່ໄຟກິນຈຶ່ງແຊບ. ພໍ່ແມ່ເຂົາເຈົ້າໄປຫາກິນຍັງບໍ່ທັນມາເທື່ອເນາະ. ມື້ແລງຫັ້ນແຫຼະພີ່ນ້ອງເອີຍ. ມາເດ້. ກິນເລີຍ. ໂອ້ ຄົນຈີ່ເນາະ. ອັນນີ້ເຮັດຫຍັງ? ຈີ່ ອັນນີ້ບໍ່ ເຂົາເຈົ້າຄົວຢູ່ຄົວກິນ. ເຮີ້ຍ ເຫັນບໍ່? ເຈັບບໍ່? ໂອ້ຍ ຖືວ່າມື້ແລງເນາະ ມື້ແລງພໍ່ແມ່ເພິ່ນມາ ເຮົາກໍເບິ່ງວ່າພໍ່ແມ່ເຂົາເຈົ້າຈະໄດ້ມີຫຍັງມາກິນແດ່ເນາະ. ໄດ້ຍິນແລ້ວພີ່ນ້ອງ ກິນແດ່ວ່ານະ ເປັນແທ້ ເພິ່ນວ່າມາກິນແດ່ວ່ານະ ເພິ່ນວ່ານະ. ແຂ້ວກັດເນີ ບໍ່ຈີ່ວ່າກິນດິບເລີຍ ກິນດິບເລີຍເນີ ດິບເລີຍ ໝົກ ໝົກວ່າຊັ້ນ ເພິ່ນວ່ານະ ໝົກໃຫ້ມັນສຸກໄວເດ້ ຍັງກິນ ໂອ້ ກິນດິບເລີຍແມ່ນບໍ່? ເດັກນ້ອຍກິນດິບ ຜູ້ໃຫຍ່ກະພາກັນຈີ່ເນາະ ຈັ່ງຊີ້ແຫຼະພີ່ນ້ອງເອີຍ. ໂອ້ຍ ວິຖີຊີວິດຄົນເຮົາກໍໄດ້ເນາະ ມັນຕ່າງກັນເຫຼືອເກີນເນາະ. ນີ້ ບ່ອນຢູ່ບ່ອນນອນເຂົາເຈົ້າກໍໄດ້. ເອົາ ທ່ານຜູ້ຊົມ ຊິຊວນເຂົາເຈົ້າໄປຢາມກັບກ່ອນເນາະ ຊິໄດ້ບໍ່ເນາະ? ໄປເດັກໆ ໄປຢາມກັບບໍ່? ຫຶ? ໄປຢາມກັບບໍ່? ບາງເທື່ອໄດ້ກະແຕມາປີ້ງ ໄປ ໄປ ນີ້ເຂົາເຈົ້າໄປແທ້ພີ່ນ້ອງ ໄປເອີ້ນກັນມາເລີຍ ໄປ ໄປຢາມກັບ ໄປ ມາເລີຍ ມາເລີຍ ມາ ໄປເລີຍ ໄປທາງໃດ ພາໄປເລີຍ ໄປເລີຍ ໄປ ໄປ ເບິ່ງກັບ ໄປ ໄປເບິ່ງກັບ ໄປເລີຍ ໄປ ມາ ມາ ພຸ້ນ ບາງເທື່ອໄດ້ເນາະ ໄປເລີຍ ໄປ ໄປ ຕອນນີ້ກໍພາກັນໄປຢາມກັບພີ່ນ້ອງເອີຍ ພຸ້ນ ໄປນຳກັນສາມຄົນ ສີ່ກັບບີເອັນເອງ ໄປ ຈະໝານບໍ່ນໍ? ໂອ້ຍ ຄົນນ້ອຍໆກໍໄປນຳບໍ່ຖືເກີບ ບໍ່ມີເກີບ ໂອ້ຍເນາະ ນີ້ຄົນທາງໜ້າກໍບໍ່ມີເກີບ. ກັດໜ້າກ່ອນເນາະ ຊິມາບໍລິຈາກເດີນ້ອງໆເດີ ອົດທົນກ່ອນເດີ ພຸ້ນ ປາໂທ້ ຫ້າວຂະໜາດເດ້ນີ້ນະ ພຸ້ນ ປາໂທ້ ປາເບິ່ງເນາະ ຈະໝານຫຼືບໍ່ໝານເນາະ. ແທ້ຈິງແລ້ວເຂົາເຈົ້າຮູ້ພາສາລາວຫຼາຍເດ້ ມື້ເຊົ້ານີ້ເຂົາເຈົ້າບໍ່ປາກກໍຍ້ອນວ່າເຂົາເຈົ້າບໍ່ລຶ້ງຊື່ໆເນາະ. ມາດຽວນີ້ເຂົາເຈົ້າລຶ້ງແລ້ວ ຖືວ່າພາສາຂອງເຂົາເຈົ້ານີ້ມີ ແຕ່ວ່າເຂົາເຈົ້າບໍ່ຢາກນຳໃຊ້ລະ ເຊື່ອແນ່ວ່າອີກບໍ່ເກີນຈັກປີຂ້າງໜ້າຄົງຈະ ເຂົາເຈົ້າຈະລືມໄດ້ ຜູ້ໃຫຍ່ຜູ້ເຖົ້າຜູ້ແກ່ຄືກັນ ບໍ່ລ່ຳລົມພາສາຂອງພື້ນບ້ານເຂົາເຈົ້ານະ ເຂົາເຈົ້າລົມແຕ່ພາສາລາວເຮົາດຽວນີ້. ຂະໜາດຢູ່ເດັກນ້ອຍນີ້ນະ ບໍ່ເຄີຍອອກໄປບ້ານຈັກເທື່ອ ເຂົາເຈົ້າຮຽນນຳພໍ່ແມ່ກໍຍັງເປັນ ປາ ສະຫຼາດ ໂອ້ ຍອມຮັບ. ໃສ ຫຼັງທີໜຶ່ງຢູ່ໃສ? ຫຼັງທີໜຶ່ງຢູ່ນີ້. ໂອ້ ເພິ່ນບອກລະ ຢູ່ນີ້. ເບິ່ງກ່ອນເນາະ ດຽວໆ ເບິ່ງກ່ອນວ່າ ດຽວໆ ເບິ່ງກ່ອນວ່າຖືກບໍ່? ໄປເບິ່ງດູ ຖືກບໍ່? ເຂົ້າໄປເບິ່ງດູ ເຂົ້າໄປເບິ່ງດູ ຖືກບໍ່? ເຂົ້າໄປເບິ່ງດູ ຖືກບໍ່? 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 ບໍ່ຖືກ. ໂອ້ ບໍ່ຖືກ. ໄປ ຫຼັງໃໝ່ ຫຼັງໃໝ່. ໃສ ຫຼັງຕໍ່ໄປຢູ່ໃສ? ຄ່ອຍເດີ ຢ້ານຢຽບນ້ຳເດີ. ຕອນໃສ່ ພາເຂົາເຈົ້າໃສ່ ຢາມແທ້ ເຂົາເຈົ້າຈື່. ໂອ້ ພໍໄດ້ເຮັດສັນຍະລັກ ເຫັນບໍ່? ຢູ່ຕົ້ນໄມ້ກໍມີສັນຍະລັກ. ຍັງຢູ່ນີ້ ຢູ່ນີ້. ໂອ້ຍ ບໍ່ຈື່. ນີ້ ຢູ່ນີ້. ໄດ້ບໍ່? ໂອ້ ບໍ່ລັນ. ໄປ ໄປ ໄປເຕີມ ໄປເຕີມ. ຄົນນ້ອຍນີ້ ໂອ້ຍ ບໍ່ມີເກີບຈັກຄົນເລີຍເນາະ. ລຸຍປ່າດຳດິນໄປຈັ່ງຊີ້ເຂົາກໍໄດ້ເນາະ. ໄດ້ຍິນຂ່າວວ່າພໍ່ແມ່ເພິ່ນຢາກໃຫ້ມາຮຽນໜັງສືເດ້ ວ່າຢາກໃຫ້ຮຽນໜັງສື ຊັ້ນເຊົ້ານີ້ລົມກັນໜ້ອຍໜຶ່ງ. ຖືກບໍ່? ຮະ ຖືກບໍ່? ບໍ່ຖືກ. ໃສ? ໂອ້ ບໍ່ຕ້ອງປົກ ບໍ່ອອກ ອອກ. ໂອ້ ເນາະ ຄິດວ່າຖືກເນາະ ບໍ່ຖືກ. ໄປ ລ້າງໃໝ່. ຄືວ່າ ອ້າວ ອັນນີ້ກໍບໍ່ຖືກເອ ຍັງບໍ່ໝານເບິດ ຍັງວ່າ ຫຶ ບໍ່ໝານເນາະ. ໄປ ເອ ຫຼັງໃດກໍຫຼັງບໍ່ຖືກເວີຍ. ຄ່ອຍໄປເດີ. ເປັນພາບທີ່ຫາຍາກພີ່ນ້ອງເອີຍ ບໍ່ເຄີຍເຫັນກັນຈັກເທື່ອ ຢູ່ຄົນລະບ່ອນ. ບໍ່ຖືກ ບໍ່ຖືກ. ໂອ້ ສະແໜງກໍດອກວ່າ ຫຶ ບໍ່ຖືກເນາະ. ແມ່ນແລ້ວເນາະ ໄປເບິ່ງພຸ້ນກ່ອນເນາະ ມັນບໍ່ທັນໝົດເທື່ອ. ອັນນັ້ນກໍບໍ່ຖືກ. ຈັກຫຼັງແລ້ວ? ໄປ ໄປເບິ່ງ ໄປເບິ່ງພຸ້ນເນາະ. ອຸ້ຍ ຢາ ຫາລັດມາເລີຍ. ໂອ້ ບໍ່ໝານເວີຍ. ລົດກໍໄດ້ ລົດກ້ອງກໍໄດ້ ລົດກ້ອງ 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 ລົດກ້ອງເລີຍ ລົດກ້ອງເລີຍ ລຸງກໍໄດ້. ຢຽບກະແຕັບເດີ. ໂອ້ ເຂົາເຈົ້າບໍ່ຮູ້ວ່າລົດກ້ອງພາກັນໝຸ່ນຂຶ້ນແທ້ໆວ່າ. ຄົນນ້ອຍ ມາລຸ່ມພີ້ ມາລຸ່ມພີ້. ແນ່ ສະຫຼາດແນວນີ້. ໂອ້ ນ້ອງ ມາລົງມາເລີຍ. ໂດດມາເລີຍ. ໂອ້ ຕາມຄຳສັ່ງເອົາແທ້ວ່າ ເປັນຫົວໜ້າເຜົ່າແລ້ວຕິບັດນີ້ນະ. ໄປບັດນີ້ນະ ເປັນຫົວໜ້າເຜົ່າຄົນປ່າຕິ. ບໍ່ໄດ້ເຮັດນັ້ນເຂົາເຈົ້າກໍໄດ້. ຖືກບໍ່? ເບິ່ງດູ ຢູ່ໃສ? ບໍ່ຖືກເນີ. ມາ ມັນຍາວບໍ່ມາເນາະ. ບໍ່ຖືກ. ອັນນີ້ກໍບໍ່ຖືກ. ເຂົາກໍວ່າເປັນເດ້ ບໍ່ຖືກ ບໍ່ຖືກມັນ. ເບິ່ງມັນໝົດກ່ອນເນາະ. ໂອ້ ບໍ່ລັ່ນຈັກອັນ ບໍ່ຖືກຈັກອັນເລີຍ ບໍ່ໝານເລີຍ. ເທົ່າຫົວໂປກນີ້ນະ. ໄປ ກັບບ້ານ. ໂອ້ ບໍ່ໝານພີ່ນ້ອງເອີຍ. ນີ້ລະ ມາ ມາ ອ້າຍອຸ້ມມາ ມາ ອ້າຍອຸ້ມມາ ອ້າຍອຸ້ມມາ. ໂອ້ຍ ບໍ່ໃຫ້ອຸ້ມເລີຍ. ໂອ້ຍ ບໍ່ໃຫ້ອຸ້ມເລີຍ. ປາດ ໄປບັກເກັ່ງ ບໍ່ຄືຄົນບ້ານເຮົາເດີ. ພຸ້ນວ່າເຮົາລະເປັນຫ່ວງ ຢ້ານຊິໄປບໍ່ເປັນວ່ານະ. ແທ້ຈິງໄປເກັ່ງກວ່າເຮົາພຸ້ນນະ. ປາດໂທ້ ໂອ້ຍ ໂດດໄດ້ບໍ່? ຢ້ານແດ່ ບໍ່ຢ້ານແດ່. ມາ ອ້າຍອຸ້ມມາ ອ້າຍອຸ້ມ. ເອົາແລ້ວ ໂອ້ ເຕາະບໍ່ໄດ້ເລີຍ. ເປັນພາບທີ່ໜ້າຮັກຂອງເຂົາເນາະ. ໂອ້ ເກັ່ງເວີຍ ສ່ຳກັບໄກ່ປ່ານີ້. ອັນນີ້ກໍກັບເນາະ ລະວັງຢ່າຢຽບເດີ. ຊິອຸ້ມຊິຈັບ ເຮົາກໍບໍ່ໃຫ້ຈັບເວີຍ. ເອີຍ ພຸ້ນເນາະ. ປາດໂທ້ ພຸ້ນ ບໍ່ທຳມະດາເດ້ພີ່ນ້ອງເອີຍ. ນ້ອຍແກ່ແທ້ໆ ໂອ້ ນ້ອຍເພັດຂີ້ໜູແທ້ ໂອ້ ນັ້ນນີ້ ພຸ້ນ ໄປພຸ້ນໜ້ອຍ. ບໍ່ໝານແຕ່ກະມີຄວາມສຸກພີ່ນ້ອງເອີຍ ມີຄວາມສຸກຂະໜາດເລີຍ. ມື້ນີ້ບໍ່ຖືກເນາະ. ມື້ໃດຊິໄປຢາມຕື່ມ? ມື້ອື່ນ. ໂອ ໂອ້ ເພິ່ນວ່າມື້ອື່ນໄປຢາມຕື່ມວ່າຊັ້ນ ເພິ່ນບໍ່ຍອມວ່າຊັ້ນ. ອັນນີ້ຈະເປັນຄລິບທີ່ວ່າຫາກິນນຳເດັກນ້ອຍມື້ນີ້ນະ. ຖ້າຜູ້ໃຫຍ່ກໍໄປຫາກິນບໍ່ມາຈັກເທື່ອ. ໂອ້ ເມື່ອຍບໍ່? ເມື່ອຍແນ່. ໂອ້ ຢາກຫຼັບແລ້ວ. ມື້ອື່ນເຈີກັນໃໝ່ເນາະ. ບາຍບາຍແດ່ ບາຍບາຍກ້ອງແດ່. ມື້ອື່ນເຈີກັນໃໝ່ເດີ ບາຍບາຍແດ່ ເປັນບໍ່? ບາຍຊິນີ້ນະ ນີ້ ບາຍບາຍ ເປັນບໍ່? ເຂົາເຈົ້າບໍ່ເປັນ. ຢ່າມາລໍເດ້ ເທົ່ານີ້ ເທົ່າຂີ້ດື້ນີ້ ໝົດມືເລີຍ. ເພິ່ນເອົາໝາມາຢອກ. ເອົາ ອຸ້ມໝາມາເລີຍ. ໝາກະລຶງແລ້ວບັດນີ້ນະ. ແຕ່ກີ້ເຮົາເອົາແທ້ວ່າ. ນີ້ລຶງກັນແລ້ວເດ້. ໂອ້ ລຶງທັງ ລຶງ ໝາກະລຶງແລ້ວ. ວ່າໂທ້ ມາຈະລໍຈະແລຢູ່ນີ້ເລີຍ ຜູ້ໃດກໍໄດ້. ພຸ້ນນະ ມາຈະລໍຈະແລເນາະ. ໂອ້ ອີ່ພໍ່ກໍດັງໄຟຂຶ້ນແລ້ວ. ອະເອ. ຊ່ວຍແດ່. ໂອ້ ເວົ້າເປັນພາສາລາວຫຼາຍແລ້ວ. ມາເລຍແກະເລັບເພິ່ນ. ອັນນີ້ຄືພາບຕົວຈິງເດີທ່ານຜູ້ຊົມເອີຍ ບໍ່ແມ່ນການສະແດງເດີ. ບໍ່ແມ່ນການສະແດງ ບໍ່ແມ່ນການປະກອບອີ່ຫຍັງຕ່າງໆແຫຼະ. ຄົນປ່າຕົວຈິງ ຕົວເປັນໆ ຢູ່ບ້ານຄົນປ່າແທ້ໆແຫຼະຕອນນີ້ນະ. ນີ້ ໂອ້ນ ຜູ້ໃດງາມ ຜູ້ໃດງາມ. ເຂົາເຈົ້າມາຫຼິ້ນນຳແລ້ວ ເດັກນ້ອຍມາຫຼິ້ນນຳແລ້ວ ລຶງກັນແລ້ວ. ອາບນ້ຳແລ້ວລະບໍ່? ອາບແລ້ວລະ. ເບິ່ງມື ບໍ່ອາບ ບໍ່ອາບ. ໂອ້ ອາບແມ້ ບໍ່ອາບກໍອວຍ. ໂອ້ ມືແຫ້ງແລ້ວບໍ່? ແຫ້ງລະ. ງາມບໍ່? ເບິ່ງ ອ້າຍເບິ່ງ ເບິ່ງ ງາມບໍ່? ເບິ່ງດູ ຈັບເບິ່ງແດ່ດູ. ໂອ້ ແຈະເລັບ ແມ່ຊ່າງແຈະເລັບເດີ FC ເອີຍ. ພາກັນຊ່າງແຈະເລັບ. ເບິ່ງພຸ້ນນະ ແຫ້ງລະເນີ ເບິ່ງດູ ແຫ້ງລະ. ເບິ່ງ ແຫ້ງບໍ່? ເບິ່ງດູ ເບິ່ງແຫ້ງບໍ່? ເອີ ບໍ່ກ້າ ກ້າແຕ່ຜູ້ດຽວເນາະ. ໂອ້ ຊ່າງແຕ່ງຕົວລະເດ້ ຊ່າງແຈະເລັບແລ້ວ. ໂອ້ ປາກກະທາອີກ ນີ້ ສາວນ້ອຍນະ ສາວນ້ອຍທາປາກອີກເນາະ. ນີ້ຄືມຸມມອງໜຶ່ງທີ່ວ່າໜ້າຮັກຂອງເຂົາເຈົ້າເນາະ. ນີ້ ເຂົາເຈົ້າມາຫາລາວເດ້ ເຂົາເຈົ້າບໍ່ໄດ້ຢ້ານຈັກໜ້ອຍເລີຍ. ແນ່ ນຸ່ງເຄື່ອງແລ້ວງາມ. ໂອ້ ເນາະ ມື້ເຊົ້ານີ້ບໍ່ນຸ່ງເຄື່ອງ. ໄປ ໄປລົມຜູ້ບ່າວ. ໄປ ໄປລົມ ໄປ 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 ໄປລົມ ໄປລົມຜູ້ບ່າວວ່າຊັ້ນ ເພິ່ນວ່ານະ. ໄປ ໄປລົມຜູ້ບ່າວ. ມາ ມາລົມຜູ້ບ່າວແດ່ ມາລົມຜູ້ບ່າວແດ່ໄວ. ໄປລົມຜູ້ບ່າວ. ແລ່ນໜີຊ້ຳ. ລິບເຂົ້າຊຸງມຸນຊາ. ເຂົາເຈົ້າຕິດດີແລ້ວເດ້ດຽວນີ້ນະ. ມາອີກລະ ຢອກກັນມ່ວນໝົດມື້ເລີຍມື້ນີ້ນະ. ເອີ ຈັ່ງຊີ້ແຫຼະ ບາຍບາຍນະ ມື້ອື່ນເຈີກັນໃໝ່ເດີ ບາຍບາຍເດີ. ເອີ ມື້ອື່ນເຈີກັນເດີ. ອັນນີ້ເປັນບັນຍາກາດທີ່ພາເດັກນ້ອຍໄປຢາມກັບມາ ແລ້ວກະເຂົາໄດ້ມາເຂົາເຈົ້າຄົວເດ້ພີ່ນ້ອງເອີຍ. ເດັກນ້ອຍໆກໍຄົວເປັນເດ້ ເຫັນບໍ່? ໄດ້ໂຕດຽວມື້ນີ້ນະ. ນີ້ ໂອ້ ເນາະ ອັນນີ້ກະ ບີເອັນ ນີ້ກະໜຶ້ງເຂົ້າໃຫ້ ກຳລັງຂຶ້ນແລ້ວເຂົານະ ພາກັນນັ່ງຖ້າກິນພີ່ນ້ອງເອີຍ. ນັ່ງເຝົ້າກັນ ນັ່ງເຝົ້າຮວດເຂົ້າ ຈັ່ງຊີ້ແຫຼະເນາະ. ເປັນບັນຍາກາດຕອນເຊົ້າໆກັນຈັ່ງຊີ້ເນາະ. ນີ້ ກ່ອນເຮົາຊິກັບບ້ານກັນເນາະ ກະໜຶ້ງເຂົ້າໜຶ້ງນ້ຳ ແຕ່ງຢູ່ຂອງກິນ. ເຂົາເຈົ້າກໍກຳລັງໄປຫາຂອງກິນ ຈັກໜ້ອຍກໍມາແຫຼະ. ໄດ້ຍິນວ່າໄປແຕ່ 4 ໂມງພຸ້ນເດ້. ກໍຖືວ່າໄປແຕ່ 4 ໂມງ ກໍຊິມາແຕ່ເຊົ້າ ເພາະມື້ນີ້ກໍກຽມເຄື່ອງແດ່ ເຂົາເຈົ້າວ່ານະ ກຽມເຄື່ອງຊິກັບບ້ານແດ່ ເປັນບຸນບ້ານແດ່ນີ້. ບຸນບ້ານໃກ້ໆ ເຂົາເຈົ້າຈະເອົາເຄື່ອງໄປແລກ ໄປ ປ່ຽນໄປຂາຍເນາະ ເອົາເງິນເອົາຄຳມາໃຊ້ຢູ່ຊີວິດຄອບຄົວເຂົາເຈົ້າແບບນີ້ເດ້ພີ່ນ້ອງເອີຍ.